ອ້ໂຫ ທຸກຄົນເອີຍ ເປັນບຸນວາສະໜາຂອງທັງສີ່ອົງເນາະ ທີ່ຫຼຸດອອກຈາກຖ້ຳແລ້ວຕັດສິນໃຈໄປບວດຢູ່ທີ່ເມືອງອານຸວົງ. ທາງຄະນະສົງເມືອງອານຸວົງໄດ້ພາອອກທຸດົງເປັນຄັ້ງແລກໃນຊີວິດ ຮ່ວມກັບພະຫຼາຍຮູບຫຼາຍອົງ ໂອ້ ນັບແລ້ວເກືອບ 100 ອົງ ໄປທຸດົງຢູ່ທີ່ພູເຂົາຫົວໂລ້ນ ຫຼືເອີ້ນຊື່ໜຶ່ງວ່າສະວິດເຊີແລນ ເມືອງລາວ ຈະສວຍງາມຂະໜາດໃດ ຈະພາທຸກຄົນໄປຕິດຕາມຊົມ. ສະບາຍດີ FC ແຟນຄລັບທຸກໆທ່ານ ພີ່ນ້ອງຊາວລາວ ພີ່ນ້ອງຊາວໄທເນາະ ມາພົບມາພໍ້ກັນຄລິບນີ້ ຈະພາທຸກຄົນໄປຕິດຕາມເບິ່ງເນາະ ທັງພະສີ່ຮູບເນາະ ທີ່ຕັດສິນໃຈໄປບວດຫຼັງຈາກທີ່ລອດຊີວິດອອກມາຈາກຖ້ຳຢູ່ໃນເມືອງລ່ອງແຈ້ງ. ເຊິ່ງທັງສີ່ຮູບນີ້ບໍ່ໄດ້ລົງມາບວດຢູ່ທາງວຽງຈັນຄືກັນກັບພູຜາເນາະທ່ານຜູ້ຊົມ ເຂົາເຈົ້າຕັດສິນໃຈພາກັນບວດຢູ່ທີ່ແຂວງໄຊສົມບູນນັ້ນເອງ. ມີວັດໃຫຍ່ແຫ່ງໜຶ່ງ ເຂົາເຈົ້າຈະເຮັດບວດປະຈຳປີລັກສະນະແບບນີ້ ທຸກໆປີທີ່ປິດສົກຮຽນແລ້ວ ກໍຈະຈັດຕັ້ງການບວດສາມະເນນ ໂດຍຈະມີນ້ອງໆນັກຮຽນພັກຮຽນ ແລ້ວກໍຈະມາຮ່ວມບວດນຳເນາະ ແລ້ວກໍເປັນຄັ້ງແລກທີ່ຂ້ອຍເຫັນ ຕື່ນຕາຕື່ນໃຈ ບໍ່ຄິດບໍ່ຝັນວ່າຢູ່ໃນເມືອງລ່ອງແຈ້ງຈະພາກັນເຮັດຂະບວນທຸດົງໄປທີ່ພູເຂົາຫົວໂລ້ນ. ພວກເຈົ້າຮູ້ບໍ່ ຄັນຖ້າຫາກວ່າເອີ່ຍເຖິງແຂວງໄຊສົມບູນ ຫຼາຍຄົນກໍຊິຖາມແຫຼ່ງທ່ອງທ່ຽວມີອີ່ຫຍັງແດ່ເນາະ ບໍ່ມີອີ່ຫຍັງຫຼາຍເດ້ ເພາະວ່າເປັນແຂວງຕັ້ງໃໝ່ ເປັນຈັງຫວັດຕັ້ງໃໝ່ ແລ້ວກໍຫຼາຍໝ່ອງຫຼາຍທີ່ກໍທຳມະຊາດກໍມີຫຼາຍ ແຕ່ຍັງບໍ່ທັນໄດ້ເປີດເຜີຍ ເປີດເປັນແຫຼ່ງທ່ອງທ່ຽວຢ່າງເປັນທາງການເທື່ອ. ມີສະຖານທີ່ດຽວທີ່ໂດ່ງດັງຕອນນີ້ ທັງພີ່ນ້ອງຊາວລາວຊາວໄທກໍຫຼາຍຄົນຮັບຮູ້ແລ້ວ ນັ້ນກໍຄືພູເຂົາຫົວໂລ້ນ ເຂົາເອີ້ນວ່າພູຫົວໂລ້ນ. ເປັນຫຍັງຈຶ່ງເອີ້ນວ່າພູຫົວໂລ້ນ? ສະໄໝກ່ອນນີ້ນະ ນີ້ເປັນສະຖານທີ່ສຸດທ້າຍທີ່ທັງກອງທັບປະຊາຊົນລາວຕໍ່ສູ້ກັນກັບເນາະ ພວກລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ໂດຍສະເພາະຄືກອງທັບຂອງສະຫະລັດອາເມລິກາ ມາຕໍ່ສູ້ກັນນີ້ແຫຼະ ແລະ ສະຖານທີ່ແຫ່ງນີ້ກໍເລີຍເຈີລະເບີດໜັກໜ່ວງ ມີລະເບີດນູ້ນລະເບີດນີ້ລະເບີດນັ້ນ ຖະຫຼົ່ມໃສ່ ຈາກທີ່ພູເຂົາມີຕົ້ນໄມ້ໃບຫຍ້າ ກໍກາຍເປັນພູຫົວໂລ້ນໄປ ບໍ່ມີຕົ້ນໄມ້ໃບຫຍ້າ ແລະ ມັນຜ່ານມາ 30-40 ປີ ຊິເຂົ້າ 50 ປີແລ້ວ ຕົ້ນໄມ້ບໍ່ຂຶ້ນເລີຍ ຂຶ້ນແຕ່ຫຍ້າຂຶ້ນມາມື້ນີ້ ກາຍເປັນທົ່ງຫຍ້າເລີຍ ຫຼາຍພູຫຼາຍໜ່ວຍ. ເຊິ່ງມາຮອດປັດຈຸບັນນີ້ ປີ 2025-26 ເປັນໂລກມັນທັນສະໄໝແລ້ວ ຈາກແລກເລີ່ມທີ່ບໍ່ມີຕົ້ນໄມ້ໃບຫຍ້າ ກາຍເປັນຕົ້ນຫຍ້າຂຶ້ນຂຽວຊະອູມ ກາຍເປັນແຫຼ່ງທ່ອງທ່ຽວທີ່ສຳຄັນຂອງແຂວງໄຊສົມບູນໄປແລ້ວ. ທ່ານຜູ້ຊົມ ເວົ້າແບບນີ້ນີ້ ຊຸມເຈົ້າອາດຈະບໍ່ເຫັນພາບເນາະ ຢາກໃຫ້ທຸກຄົນໄປເບິ່ງຄລິບວິດີໂອເຫຼົ່ານີ້ສາກ່ອນ ກ່ຽວຂ້ອງກັບພູຫົວໂລ້ນ ວ່າມັນສວຍສົດງົດງາມຂະໜາດໃດ ໃຫ້ທຸກຄົນໄປຊົມພ້ອມໆກັນເລີຍ. ປັນຈັ່ງໃດ FC ແຟນຄລັບ ຫຼາຍຄົນກໍອາດຈະໄດ້ເບິ່ງອັນນ່າ ຄລິບວິດີໂອຈາກຢູທູບເບີທັງຝັ່ງໄທເນາະ ໄອຊຽງພອກ ໄອຊຽງເພວ ທີ່ຢູ່ທາງອີສານ ເພິ່ນກໍໄດ້ມາ ແລະ ຫຼາຍຄົນເລີຍເປັນຢູທູບເບີຂອງຊາວກຸງເທບກໍມາຫຼາຍຄົນແລ້ວເນາະ. ມານີ້ເຂົາເຈົ້າມີໂຮມສະເຕ ມີເຮືອນພັກໂຮງແຮມ ມີບັງກະໂລ ມີອີ່ຫຍັງຕ່າງໆໃຫ້ນອນຢ່າງດີ ທ່ານຜູ້ຊົມເອີຍ. ມັນເໝາະສົມແກ່ການຈະຂຶ້ນມາແຖວນີ້ ຂຶ້ນມາພູຫົວໂລ້ນແລ້ວ ຈະໄດ້ແນມເຫັນເສົາສັນຍານອາກາດຂອງໂທລະພາບແຂວງໄຊສົມບູນ ຈະໄດ້ແນມເຫັນຕຶກເຮືອນຊານບ້ານຊ່ອງຂອງແຂວງໄຊສົມບູນ ເຊິ່ງເມື່ອກ່ອນນະ ໃຫ້ຄົນມາຢູ່ຫຼ້າກໍຍັງບໍ່ຢາກມາຢູ່ໃດ ເປັນເຂດພິເສດໄຊສົມບູນ ບໍ່ສາມາດຕັ້ງເປັນຈັງຫວັດໄດ້. ເພາະວ່າຫຍັງ? ເພາະຕອນນັ້ນນະ ກຸ່ມຄົນທີ່ບໍ່ດີຍັງມີຢູ່ ຈຶ່ງມອບສະຖານທີ່ແຫ່ງນີ້ໃຫ້ເປັນເຂດປົກຄອງຂອງທະຫານ ທະຫານເທົ່ານັ້ນຈະມາປົກຄອງຢູ່ເຂດນີ້ໄດ້ເນາະ ກໍຫຼາຍສິບປີເຕີບໄດ໋ ຈຶ່ງມາປ່ຽນເປັນແຂວງໃໝ່. ເມື່ອກ່ອນເຂດນີ້ຂຶ້ນກັບແຂວງວຽງຈັນເນາະ ມັນຈະມີນະຄອນຫຼວງວຽງຈັນ ແລ້ວກໍມີແຂວງວຽງຈັນ ເຊິ່ງເປັນຄົນລະເຂດປົກຄອງກັນໄດ໋ທຸກຄົນເອີຍ. ແລ້ວບັດນີ້ແຂວງວຽງຈັນນີ້ຈະກວມລວມເອົາເຂດພິເສດໄຊສົມບູນເນາະ. ເຂດນີ້ນະ ມີແຕ່ທະຫານຢູ່ ແລະ ລາດຕະເວນເຈີກຸ່ມຄົນບໍ່ດີ ສັດກັນຕຸ້ມຕັ້ມຕຸ້ມຕັ້ມ ມີຕະຫຼອດຕອນສະໄໝນັ້ນ ເມື່ອປະມານ 20 ປີຫຼັງ. ຫຼັງຈາກນັ້ນກວາດລ້າງກຸ່ມຄົນບໍ່ດີນີ້ອອກໄປໝົດແລ້ວ ຈຶ່ງສາມາດສ້າງຕັ້ງເປັນແຂວງເປັນຈັງຫວັດຂຶ້ນມາໄດ້. ທ່ານຜູ້ຊົມ ເມື່ອປະມານ 10 ກວ່າປີນີ້ເອງເດ້ ຖ້າຈື່ບໍ່ຜິດ ປະມານ 10 ກວ່າປີນີ້ເອງແຫຼະ ໄຊສົມບູນນະທ່ານຜູ້ຊົມເນາະ. ອັນນີ້ຄືເລື່ອງລາວຂໍ້ມູນຂ່າວສານ ທັງພະສີ່ຮູບສີ່ອົງເນາະ ໄດ້ໄປທຸດົງ ແຫຼ່ງທ່ອງທ່ຽວຊື່ດັງພູຫົວໂລ້ນ ຫຼືວ່າດິນແດນແຫ່ງສະວິດເຊີແລນເມືອງລາວນັ້ນເອງເນາະ. ທຸກຄົນເຫັນແລ້ວກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່. ທີ່ສຳຄັນຢ່າກົດຂ້າມໂຄສະນາ. ສາທຸ ອະນຸໂມທະນາບຸນນຳກັນກໍແລ້ວໃນຄລິບນີ້ເນາະ. ສະບາຍດີ.